ເຂົ້າຈີ່ຮ້ານຫຍັງກ່ອນນີ້ນະ ເຂົ້າຈີ່ ຢາກແຮງ ຫິວແຮງເລີຍ ບໍ່ກິນເຂົ້າເບິດມື້ມື້ນີ້ກໍເລີຍ. ວ່າເຂົ້າຈີ່ແຊບໆນີ້. ແມ່ນແລ້ວ. ອັນນີ້ບໍ່ແມ່ນວັດໄຕໃຫຍ່ນີ້ ຕະຫຼາດໂກໂກ້ນີ້ເນາະ ແມ່ນບໍ່? ໜ້າຕະຫຼາດໂກໂກ້ຕົວະ ແມ່ນ ຕະຫຼາດໂກໂກ້. ເນຍ ຊິຮອດລະ ຊິຮອດລະ ຊິຮອດຮ້ານເຂົ້າຈີ່ແຊບລະ. ຈີ່ແຊບ ກີ້ຄືມັນມີຮ້ານເຝີແຊບຢູ່ນີ້ ບໍ່ແມ່ນບໍ່? ແມ່ນຮ້ານດຽວກັນບໍ່? ບໍ່ ບໍ່. ຮະ? ບໍ່ໜ້າຈະ. ມັນມີຮ້ານໜຶ່ງຢູ່ໃນຮ້ານເຝີນະ ເຂົາຈະເອີ້ນຮ້ານເຝີແມ່ ຮ້ານເຝີແມ່ຫຍັງ? ເຝີແມ່ພິນບໍ? ເຝີບ້ານພິນ. ບ້ານພິນບໍ? ເດ້ ຢູ່ປ້າຍເດ້ ປ້າຍ. ໂອ້ ຄົນລະຮ້ານ. ແມ່ນ. ໂອ້ ເຂົ້າຈີ່ຮ້ານໜຶ່ງ. ແມ່ນ. ບ້ານພິນຮ້ານໜຶ່ງ. ແມ່ນ ກະເຝີແຊບຄືກັນ. ໄປເບິ່ງເນາະ. ໄປ. ແຊບ ແລ້ວເຂົ້າຈີ່ວັດໄຕນ້ອຍ ຈີ່ວັດໄຕນ້ອຍ. ມັນເດ້ກ້ອນໜຶ່ງນະ ບໍ່ໃສ່ເຜັດ ບໍ່ໃສ່ແຕ່ເຜັດ ທຸກຢ່າງໃສ່ເບິດ. ໂອ້ ກ້ອນດຽວອະ? ປ້າບອກ. ເອີ ໄປເຜື່ອ ເອົາໄປສອງກ້ອນເລີຍນະ ສອງກ້ອນ. ສະບາຍດີ ຂໍຖ່າຍຮູບແດ່ເດີ. ບໍ່ແມ່ນ. ເພິ່ນວ່າເຂົ້າຈີ່ຮ້ານນີ້ແຊບ ເລີຍກໍຂໍຖ່າຍຮູບເພິ່ນພ້ອມ. ໜຶ່ງແລ້ວຮ້ານນີ້. ແມ່ນຫວາ? ເຈົ້າຂອງກໍເພິ່ນໃຈດີເດ້ເນາະ. ອາປາເຕ້ເດີ ຄັບ ເອີ້ນ. ມາເບິ່ງດູ ກິນເບິ່ງດູ. ແຊບບໍ່? ແຊບຢູ່ ເປັນຕາກິນຢູ່. ພຸ້ນແລ້ວວະ ຫຼັງບໍ່ໄດ້ເລື່ອງແລ້ວ ຫຼັງບໍ່ໄດ້. ເບິ່ງກິນເຂົ້າຈີ່ນີ້ຊະ ເຂົ້າຈີ່ແຊບໆນີ້ ໄປໃນອາບຸຍເບິ່ງດູ. ເຂົ້າຈີ່ຮ້ານຫຍັງກ່ອນນີ້ນະ ຈອດຢູ່ທາງຕະຫຼາດເຊົ້າພີ້ລະ. ໄຟໄໝ້ວຽງຈັນ ເຂົ້າຈີ່ ຢາກແຮງ ຫິວແຮງເລີຍ ບໍ່ກິນເຂົ້າເບິດມື້ມື້ນີ້ກໍເລີຍ. ວ່າເຂົ້າຈີ່ແຊບໆນີ້. ແຖວຕະຫຼາດເຊົ້າອະ ດົງປະລານ ມີໄຟໄໝ້ບໍ່ນໍ? ເບິ່ງຈາກທາງນີ້ຄືຊິປະມານນັ້ນ. ໂອ້ ກຳລັງໄໝ້ ເອີ ກຳລັງຂຶ້ນ ຄວັນດຳ. ຂີ່ໄປເບິ່ງກ່ອນ ຍັງໄປເບິ່ງ ລົດມັນຕິດ ລົດໄຟໄໝ້ ລົດແຮ່ງຕິດ. ເລີ່ມຈາກຕະຫຼາດເຊົ້າຄືຫວັງ. ໜ້າຊິແມ່ນຄວັນໄຟໄໝ້. ນີ້ກໍວັດດິນແປງ. ວັດທີ່ເກົ່າແກ່ຫຼາຍເນາະ. ຄົນທີ່ເຄີຍຢູ່ວຽງຈັນອາດຈະຮູ້ວ່າວັດດິນແປງເນາະ ແປງອົງຕື້ ແລ້ວກະມີໄຊ. ຕົວນີ້ບໍ່ເຫັນ. ຕື້ ຕື້ມີຊ້າງນຳເນາະ ຊ້າງມາ ຕື້ແລ້ວກໍມີໄຊ. ຈິ້ມວ່າ ໄປເບິ່ງກ່ອນ ໄປເບິ່ງເຂົາເຈົ້າຢູ່ບ້ານ. ກາຍລົງມາກໍແມ່ນນ້ຳພຸ ໂຕນີ້ກໍຫາກໍ ຕະກີ້ຄືວ່າເຂົາໃຫ້ສ້າງແຕ່ດົນ ບໍ່ເກີດຊະມາ ຕ້ອງມາວ່າ ຮິວຕັນເລີຍນະ. ອໍ ຮິວຕັນວະນີ້. ມານອນຮິວຕັນ ຮິວຕັນວຽງຈັນ ຕັນຂອງຈີນ. ເມື່ອຍນະ ຍາມຢູ່ແຖວຕະຫຼາດເຊົ້າພຸ້ນລະ. ກໍຂອບໃຈເດີບໍ ຄືເກົ່າຢູ່ວ່າຂອບໃຈເດີນະ. ບໍ່ດັງຄືເກົ່າແລ້ວ. ມັນບໍ່ຫຼາຍຄືເກົ່າແລ້ວ. ຂອບໃຈເດີເນາະ ຂອບໃຈເດີເນາະ. ແລ້ວກໍມານ້ຳພຸ ໂອ້ຍ ແຫ່ງຄວັນຢູ່ແລ້ວ. ນ້ຳພຸນີ້ກໍປ່ຽນແປງແລ້ວ ບໍ່ມີເປັນສວນສາທາລະນະແລ້ວວ່າຊັ້ນ. ເຈົ້າໝົດນະ. ເນຍ ຍພຸ້ນແຫຼະ ແຖວນັ້ນພຸ້ນລະ ຢ້ານແມ່ນ ຕຳດີນະ ເນຍ ບ້ານຝາຍບ້ານເຟີຍພຸ້ນແຫຼະ ເນາະ. ໄກຢູ່ ເລາະເບິ່ງວ່າ ລົດຕິດ ມາເບິ່ງວຽງຈັນລົດຕິດ. ຢ່າ ມັນທາງຫຼັງອັນນ່າ ບິກຊີພຸ້ນນະ ບິກຊີບໍ່ແຖວນັ້ນນະ ວຽງຈັນເຊັນເຕີ ວຽງຈັນເຊັນເຕີ ຫະ ເບິ່ງແລ້ວເນາະ ອະນຸສາວະລີຕະຫຼາດເຊົ້າ. ຊ່ວງນີ້ມັນບໍ່ ລົດບໍ່ຕິດປານໃດເນາະ ບໍ່ເປັນຫຍັງເລີຍ ການເດີນບໍ່ ໃກ້ລະ ເຄິ່ງຊົ່ວໂມງ ເຄິ່ງຊົ່ວໂມງຕິດແລ້ວແມ່ນບໍ່? ໂອ້ ໂອ້ ແມ່ເຈົ້າຂາຍເຄື່ອງນີ້ມີເບິດແລ້ວຫວາ? ພວກຄົນບົງກໍຍັງຂາຍເຄື່ອງປ່າມີຫຍັງ ຢູ່ພີ້ ຢູ່ພີ້ ຍ້າຍໄປແລ້ວຫວາ? ຍ້າຍຢູ່ພີ້ ອ້າວ. ເດ້ ໂອ້ ມາທາງພີ້ ໝ່ອງເກົ່າ ນີ້ວຽງເກີນ ລາດເຊົາເຫັນໄໝ? ລາດເຊົາບິວດິງ ລາດເຊົາ ປາຍັງຂາຍຄືເກົ່າຢູ່ເນາະ ໄປສະນີ ສະນີນີ້ກໍບໍ່ມີການປ່ຽນແປງເນາະ ຍັງຂາຍຄືເກົ່າ. ເອີ ເທົ່ານັ້ນລະ ກັບບັ້ນໄຟບັ້ນ ລົດດັບເພີງຫາກໍມາ ວ້າວ ໄຟໄໝ້ໄປເບິດແລ້ວ ລົດດັບເພີງຫາກໍມາ. ໄຟໄໝ້ຢູ່ຫຼັງອັນນັ້ນ ວຽງຈັນເຊັນເຕີເນາະ. ນີ້ແມ່ນພວກບັສສະເຕຊັນແມ່ນບໍ່? ສະຖານີລົດບັສອັນນ່າ ແມ່ນແລ້ວ ສະຖານີຕະຫຼາດເຊົ້າ. ໄປກ່ອນ ບໍ່ແມ່ນບັ້ນໄຟຕິ ຮະ? ບໍ່ແມ່ນບັ້ນໄຟຕິ ໄກໆອອກໄປ ໄປໃກ້ໆເນາະ. ນີ້ກໍຄູວຽງເນາະ ໂຕນີ້ກໍຍັງບໍ່ແລ້ວ ກຳລັງສ້າງບໍ່ໂຕນີ້? ແມ່ນ ນີ້ເຂົາເອີ້ນຫຍັງ ເຂົາຊິເຮັດຫຍັງເກາະ? ຂົວດິນຕົວໃໝ່. ໂອ້ ເຂົາຊິເຮັດຂົວດິນໃໝ່. ແມ່ນ ຂົວດິນ ເຮັດເປັນອາພາດເມັນໂຕນີ້ນະ. ອນໂດບໍ່? ໂກດິນເຊັນເຕີ ນີ້ວຽງຈັນເຊັນເຕີໂຕນີ້ຫວາ. ວຽງຈັນເຊັນເຕີ. ໂອ້ ເຂົາວ່າສະຕາບັກຢູ່ໃນນີ້ຫວາ? ສະຕາບັກ ພາກຊັນຫວາ? ພາກຊັນ ທາງຂ້າງພາກຊັນຫວາ? ພາກຊັນ ແກ້ວໜຶ່ງເຂົາຂາຍເທົ່າໃດ? ບໍ່ໄດ້ກິນອີກເທື່ອ. ໂອ້ 100 200 ບາດ 60 ພັນ 70 ພັນ ຫວາ? 70 ພັນກໍ 7 ດອນ 6 ດອນຫວາ? ຢູ່ພຸ້ນຈັກດອນ? ມັນແພງບໍ່? ພຸ້ນກໍ 6 7 ດອນເກີນ ລາຄາມາດຕະຖານ. ຂຶ້ນກັບຈອກໜ້ອຍ.